ສະບາຍດີທຸກຄົນເນາະ ສະຫວັດດີພີ່ໆ ຢູ່ທາງຝັ່ງໄທເນາະ ຢູ່ທາງປະເທດໄທ. ມື້ນີ້ຊິພາໄປເບິ່ງເນາະ ຄວາມໜ້າຮັກຂອງນ້ອງສາຍຟ້າເນາະ ກໍຄືບ່າວຫວ່າງກໍຄິດຮອດເພິ່ນນັ້ນແຫຼະ ແຕ່ກໍບໍ່ໄດ້ໄປເນາະ ຄິດຮອດເຂົາ ບ່າວແກ້ວ ເຂົາ ບ່າວບີແດ່ເນາະ ແລ້ວກໍຝາກຄວາມຄິດຮອດໄປຫາເພິ່ນແດ່ເດີ FC ເດີເນາະ. ຄລິບນີ້ກໍຄືໂທຫານ້ອງສາຍຟ້າ ກໍຄິດວ່າເຂົາ ບ່າວແກ້ວ ບ່າວບີ ຊິຂຶ້ນມາຫາເພິ່ນໃນຕອນເຊົ້າ ຫວ່າງກໍເລີຍໂທໄປວ່າຊິພໍ້ເພິ່ນ ແຕ່ກໍບໍ່ໄດ້ພໍ້ຊ້ຳທຸກຄົນ ກໍພໍ້ແຕ່ນ້ອງສາຍຟ້າເນາະ. ກະເປັນຈັ່ງໃດກັບພໍ່ແມ່ພີ່ນ້ອງ ໄປຕິດຕາມເບິ່ງພາບບັນຍາກາດນຳກັນເນາະ. ນ້ອງສາຍຟ້າເພິ່ນກິນເຂົ້າແລ້ວເນາະ ພໍດີບ່າວຫວ່າງໂທໄປຕອນເຊົ້າ ພໍດີເພິ່ນກິນເຂົ້າກິນປາແລ້ວ ເພິ່ນກໍຢູ່ຜູ້ດຽວຄືເກົ່າເນາະ ເປັນຕາດູຕົນສົງສານເພິ່ນເນາະ ຢູ່ຜູ້ດຽວເມາະໆແມະໆ. ບ່າວຫວ່າງກໍເລີຍເວົ້າຢອກເພິ່ນວ່າ ມາຫຼິ້ນນຳບ່າວຫວ່າງຕິຊັ້ນ ເພິ່ນວ່າ ມັນໄກກະດໍ ເພິ່ນວ່າ ມັນໄກ ໄກຫຼາຍ ເພິ່ນກໍເລີຍບໍ່ຢາກມາ. ແມ່ນແຫຼະທຸກຄົນ ກະໃຫ້ເພິ່ນຢູ່ບ້ານຢູ່ເຮືອນເນາະ ໃຫ້ເພິ່ນເບິ່ງເປັດເບິ່ງໝາເບິ່ງແມວເນາະ ເພື່ອໃຫ້ນ້ອງໝານ້ອງແມວໄດ້ກິນເຂົ້າກິນປາຫັ້ນແຫຼະທຸກຄົນເນາະ. ເປັນຈັ່ງໃດກະໃຜທີ່ເປັນ FC ນ້ອງສາຍຟ້າເນາະ ບ່າວຫວ່າງຫວັງວ່າ FC ນ້ອງສາຍຟ້າ ພັນປາຍຄົນນະ ທີ່ເຂົ້າມາເບິ່ງຢູ່ໃນຂະນະນີ້ເນາະທຸກຄົນ ຫວັງວ່າຈະສະແດງຄວາມຄິດເຫັນເນາະ ແລ້ວກະກົດໄລໃຫ້ບ່າວຫວ່າງ ແລ້ວກະກົດແຊໃຫ້ບ່າວຫວ່າງເນາະ. ບ່າວຫວ່າງໄດ້ໂທຫານ້ອງສາຍຟ້າເດີເນາະ. ເປັນຈັ່ງໃດພໍ່ແມ່ພີ່ນ້ອງ ໄປຕິດຕາມເບິ່ງພາບບັນຍາກາດນຳກັນເລີຍ. ສະບາຍດີຄົນຫຼໍ່ ປາດໂທ້ ດີເຈີເດ້ນີ້. ວ່າງຢູ່ບໍ່? ວ່າງເວົ້າຫຼິ້ນນຳຢູ່ບໍ່ນີ້? ຄິດຮອດຢູ່ເດີ ຄິດຮອດຄືເກົ່າເດີ. ເດີ ກິນເຂົ້າແລ້ວບໍ່ນີ້? ກິນແລ້ວ. ເອີ ກິນເຂົ້າກັບເພິ່ນແລ້ວເດ້. ຕົ້ມໝີ່. ໂອ້ ໄດ້ອາຫານແຊບແທ້. ຕຸ້ຍເນາະ ດຽວນີ້ເນາະ ອຸດົມສົມບູນເນາະ. ບໍ່ ໜ້າຄືເບັງແທ້ ຈືດຫ່າງໄປຈັກວ່າ. ແມັດເທົ່າໃດລະດຽວນີ້ຫະ? 40. ຮະ? ສະບາຍດີຢູ່ບໍ່? ຢູ່ດີມີແຮງຢູ່ບໍ່? ເດີ. ເຂົາໄອ້ແກ້ວໄມ່ໄດ້ຂຶ້ນມານະ? ເພິ່ນ ເພິ່ນເມືອແລ້ວ. ເອີ ເພິ່ນມາ. ເອີ ມື້ນີ້ໄດ້ເພິ່ນມາແລ້ວ. ຍັງ. ເອີ ບ່າວບີກໍຍັງບໍ່? ຍັງ. ອ້າຍເຈົ້າເດ້ສະ? ອ້າຍກໍຢູ່ບໍ່? ບໍ່ຢູ່. ໂອ້ຍ ແມ່ນຢ້ານຜີຫຼອກບໍ່ເຮີ້ຍ? ແມ່ນຢ້ານຜີຫຼອກບໍ່? ແຕ່ວ່າຝົນຕົກແຮງຊະເນາະ. ເຂົ້າງາມແລ້ວແມ່ນບໍ່? ຫຼົກຫຍ້າແລ້ວບໍ່? ບໍ່ ຮະ? ມີໄດ້ສີດຢາເອົາບໍ່? ເປັນແລ້ວຄືຈະເຫງົາໆແທ້ເອີຍ. ເຫງົາບໍ່ຢູ່ຜູ້ດຽວຫະ? ຫື? ໄກແທ້ບໍ່ ບ້ານພໍ່ເຈົ້າໄປຫາເຈົ້ານີ້? ບໍ່. ຮອດບໍ່ດົງເຫັນ? ບໍ່. ບ່ອນເຮົາໄປຫັ້ນເດ້ ຕະຫຼາດດົງເຫັນນະ ຮອດບໍ່? ບໍ່. ຮະ? ບໍ່ຮອດ. ບໍ່ຮອດ. ຢູ່ແຖວໃດຊະ? ບ້ານພັງໂຮງນະບໍ່? ຮອດນັ້ນບໍ່? ໄກໄປອີກ. ຮອດແລ້ວບໍ່? ໂທໄດ້. ເອີ ຮອດນັ້ນບໍ່? ເຫັນແຕ່ສາຍຟ້າຍ່າງໄປຫາພໍ່. ເບິ່ງຄລິບຢູ່ເດີ ເບິ່ງນຳຄລິບບ່າວແກ້ວກັບບ່າວບີ ມີແຕ່ບ່າວແກ້ວກັບບ່າວບີຕິເນາະ ຂຶ້ນໄປຫາເຈົ້າເນາະ. ມ້າງແລ້ວ ມ້າງແລ້ວເຮືອນເກົ່ານະ. ມ້າງແລ້ວ ຮຽບຮ້ອຍ. ສາຍຟ້າມ້າງເອງບໍ່? ມ້າງກັບບ່າວແກ້ວ. ໄກ່ໄປນອນເຊີຊະບັດນີ້. ເຂົ້າຢູ່ຄອກມັນເລີຍບໍ່? ຢູ່ບ້ານອ້າຍກໍຝົນໄມ່ໄດ້ຕົກຄືກັນນະ ແດດ. ຕົກແລ້ວ. ບໍ່ໄດ້ໄປຫາພໍ່ຊ່າງແລ້ວດຽວນີ້ຫະ? ຫື? ຢູ່ໃສອັນນີ້ຫະ? ຢູ່ ຮືອນ. ໂອ້ ມົນເຮົາຢູ່ໃນຕູ້ພຸ້ນບໍ່? ຈິຄືຕູ້ເນາະ ຢູ່ກ້ອງຕູ້ນະ ຫຼືຢູ່ໃສ? ຢ້ານວ່າຝົນຕົກຊະດອກ. ມື້ນີ້ຢູ່ເຮືອນໝົດມື້ມື້ນີ້. ຝາກຄວາມຄິດຮອດບ່າວແກ້ວກັບບ່າວບີແດ່ເດີ. ແມ່ນ. ບ່າວບັງຄິດຮອດຢູ່ວ່າຊີ້. ແມ່ນ. ແຕ່ຍັງບໍ່ທັນໄດ້ໄປຫາ ວ່າງໆພຸ້ນແຫຼະ ດຽວຊິໄປຫາເພິ່ນ ຍັງຄາວຽກຢູ່. ແມ່ນ. ເອີ ແລ້ວສາຍຟ້າແລະມາຫຼິ້ນພີ້ ມາຢູ່ບໍ່? ມັນໄກ ມັນໄກ. ຍ່າງມາຫຼິ້ນນຳແດ່ຕິ ຊິອັນເຮັດໄກ່ອົບເຜືອກໃຫ້ກິນນີ້. ຊິມາຢູ່ບໍ່ແຫຼະ? ຊິເຮັດໄກ່ອົບເຜືອກສູ່ກິນນີ້. ມັນໄກ ມັນໄກເນາະ. ເອົາ ບາຍບາຍ ບາຍບາຍເດີແຫຼະ ຖ່າຍຄລິບເດ້ນີ້ ຖ່າຍຄລິບ. ຖ່າຍແທ້ ເອົ້າ ຖ່າຍອີ່ຫຼີເລີຍນີ້ ໃສ່ເບິ່ງດູແຫຼະ ບາຍບາຍ. ສາຍຟ້າຄົນຫຼໍ່ ໂອເຄ ໂອເຄ ໂອເຄ. ກະຫຼັງຈາກທີ່ພໍ່ແມ່ພີ່ນ້ອງທ່ານຜູ້ຊົມທຸກທ່ານທີ່ເຂົ້າມາແລ້ວເນາະ ກະໄດ້ເຫັນຄວາມໜ້າຮັກຂອງນ້ອງສາຍຟ້າທີ່ໄດ້ໂອ້ລົມກັບບ່າວບັງເນາະ. ບ່າວບັງກະຖາມການເປັນຢູ່ຂອງເພິ່ນເນາະ. ບ່າວບັງກະໄດ້ເຫັນຄລິບຂອງນ້ອງສາຍຟ້າແລ້ວທຸກຄົນ ກະຄືເພິ່ນຍ່າງໄປຫາພໍ່ເພິ່ນເນາະ ເສັ້ນທາງກະໄກເຕີບຢູ່. ຖ້າບ່າວບັງໄດ້ມີໂອກາດໄປ ບ່າວບັງກະຈະຊວນນ້ອງໄປຫາພໍ່ເພິ່ນເນາະ. ບໍ່ວ່າໃຜທຸກຄົນເນາະ ຄິດຮອດພໍ່ຄືກັນໝົດເນາະ. ຄືບ່າວບັງມາຢູ່ນຳແມ່ເນາະ ບ່າວບັງກະຄິດຮອດພໍ່ ບ່າວບັງກະໄປຫາເນາະ. ບາງທີກະໄປຫາເພິ່ນບໍ່ເຫັນ ກະຮູ້ສຶກເສົ້າໃຈຄືກັນເດ້ເນາະ. ຄິດເຫັນນ້ອງສາຍຟ້າແລ້ວກະມັນຕຳຕົວເອງນະທຸກຄົນ ເພາະວ່າເຮົາກະພໍ່ແມ່ແຍກທາງກັນຄືກັນເນາະ ແລ້ວກະເຮົາກະມາຢູ່ນຳແມ່ ແລ້ວກະພໍ່ກະຢູ່ພຸ້ນເນາະທຸກຄົນ. ກະເພື່ອວ່າໄດ້ເຫັນເພິ່ນກະດີໃຈ ພໍ່ແມ່ພີ່ນ້ອງ ເຫັນເພິ່ນຢູ່ດີມີແຮງ ເຫັນເພິ່ນມາເວົ້າມາໂອ້ມາລົມນຳເຮົາກະດີໃຈເນາະ. ກະເປັນຈັ່ງໃດກະພໍ່ແມ່ພີ່ນ້ອງເນາະ ກະສະແດງຄວາມຄິດເຫັນເນາະ. ກະຢ່າລືມໄປຕິດຕາມເບິ່ງນ້ອງສາຍຟ້າເດີ ພໍ່ແມ່ພີ່ນ້ອງເດີ. ຊ່ວງນີ້ບ່າວບັງກະບໍ່ຄ່ອຍໄດ້ໄປໃສເນາະ ບ່າວບັງກະມາເຮັດວຽກເນາະ ຮັບເໝົາວຽກເນາະ ຮັບເໝົາເຮັດກໍ່ສ້າງ ເພື່ອຈະໄດ້ເງິນມາໃຊ້ ພໍໄດ້ເຕີມເນັດນີ້ແຫຼະ ແຕ່ລະເດືອນກະພໍຍັງໄຄແດ່ເດ້ທຸກຄົນ. ສົມມຸດວ່າເຮົາໄດ້ເງິນຈຳນວນທີ່ເຮົາເຮັດກຳແພງໃຫ້ປ້ານີ້ເນາະ ເພິ່ນຊິໃຫ້ເທົ່າໃດກໍເອົາເນາະ. ນະທຸກຄົນ ກະລອງຕິດຕາມເນາະ ເປັນກຳລັງໃຈໃຫ້ບ່າວບັງທຸກຄົນເນາະ. ນ້ອງສາຍຟ້າວ່າເຄົ້າໜ້າເພິ່ນກະເລີ່ມງາມແລ້ວ ພໍ່ແມ່ພີ່ນ້ອງເນາະ. ບ່າວບັງກະເຫັນແຕ່ໃນຄລິບເຂົາ ບ່າວແກ້ວ ບ່າວບີເນາະ. ສ່ວນຫຼາຍກະເບິ່ງສອງບ່າວເພິ່ນນີ້ແຫຼະເນາະ ທີ່ເພິ່ນໄປຖ່າຍຫັ້ນນະ. ກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ບ່າວບັງແດ່ເດີພີ່ນ້ອງເດີເນາະ. ຄລິບນີ້ກະດີໃຈຫຼາຍ ໂທໄປຕິດນ້ອງສາຍຟ້າ. ຄືວັນກ່ອນລ່າສຸດນະ ບ່າວບັງໄປຫາສາຍຟ້າບໍ່ເຈີເນາະ ກໍຄືບໍ່ໄດ້ນັດກັນທຸກຄົນເນາະ. ອັນນີ້ກໍຄືຫຼັງຈາກທີ່ບ່າວບັງແລ້ວນີ້ກະ ບ່າວບັງກໍຊິໄປຫາເພິ່ນຢູ່ຄັ້ງໜຶ່ງເນາະ ກະເບິ່ງໄປນີ້ແຫຼະ. ເພາະວ່າເສັ້ນທາງມັນເປື້ອນແດ່ທຸກຄົນເນາະ ມັນເປື້ອນ ແລ້ວກະໄກແດ່ເນາະ. ແຕ່ກະບໍ່ເປັນຫຍັງແຫຼະ ຖ້າເຮົາມີເງິນເຕີມນ້ຳມັນນະ ເຮົາໄປຮອດຢູ່ແລ້ວທຸກຄົນ. ໃຜທີ່ເປັນ FC ສາຍຟ້າກໍຄືວ່າຫັ້ນແຫຼະເນາະ ເບິ່ງຄລິບເບິ່ງວິດີໂອເບິ່ງໂຄສະນາໃຫ້ບ່າວບັງແດ່ເດີເນາະ ເພື່ອຈະໄດ້ມີເງິນ ແລ້ວກະເຕີມນ້ຳມັນໄປຫານ້ອງສາຍຟ້າ ພໍ່ແມ່ພີ່ນ້ອງເນາະ. ກະລໍຕິດຕາມເບິ່ງເນາະ ນ້ອງບຸນເພັງກະໜ້າຮັກຄືກັນທຸກຄົນເນາະ ແຕ່ກະບ່າວບັງຍັງບໍ່ທັນໄດ້ເຂົ້າໄປຫາເພິ່ນເທື່ອເນາະ. ກະໃຫ້ແລ້ວອັນນີ້ກ່ອນເນາະ ເພາະວ່າບາງວັນບ່າວບັງກະໄດ້ເຂົ້າມາຄົ້ນບລັອກ ບາງວັນບ່າວບັງກະຕ້ອງໄປເຮັດວຽກຄອບຄົວແດ່ເນາະ. ບາງທີບ່າວບັງກະບໍ່ໄດ້ຖ່າຍນະທຸກຄົນ ບໍ່ໄດ້ຖ່າຍວິດີໂອໃຫ້ພີ່ໆໄດ້ເບິ່ງເນາະ. ກະບາງທີມັນວຽກມັນເລັ່ງດ່ວນເນາະ ເຮົາກະບໍ່ໄດ້ຖ່າຍໃຫ້ເບິ່ງຫັ້ນນະ ພີ່ໆທຸກຄົນເນາະ. ຈັ່ງໃດກະຝາກພີ່ໆທຸກຄົນເປັນກຳລັງໃຈໃຫ້ບ່າວບັງເນາະ ກົດດູໂຄສະນາໃຫ້ບ່າວບັງດ້ວຍນະຄັບເນາະ ແລ້ວກະເບິ່ງຄລິບ ຂອບພະຄຸນທຸກຄົນນັ້ນແຫຼະທີ່ເບິ່ງຄລິບເບິ່ງວິດີໂອໃຫ້ບ່າວບັງເນາະ ບໍ່ວ່າຈະເປັນ FC ປະເທດໄທເນາະ ແລ້ວກະ FC ຕ່າງປະເທດນຳ. ມື້ນີ້ກໍຄື ໄດ້ຍິນບໍ່ ຝົນຊິຕົກແລ້ວທຸກຄົນ ຟ້າດັງມາກ່ອນແລ້ວເນາະ ມັນມາແຕ່ທາງເໜືອພຸ້ນນະ ມາແຕ່ທາງບ້ານສາຍຟ້າ ແຕ່ບໍ່ຮູ້ວ່າຊິຕົກບໍ່ທາງເຮົານີ້ເນາະ. ບໍ່ຮູ້ວ່າຊິຕົກບໍ່. ຄັນເພິ່ນຕົກກະຖືວ່າດີເນາະ ເຮັດໃຫ້ແບບຫຍ້າອີ່ຫຍັງຕ່າງໆ ມັນຂຽວງາມຫັ້ນນະທຸກຄົນ. ພໍຊິໄດ້ດຳໄຮ່ດຳນາແດ່ເນາະ ກໍຄືໃນຄລິບກ່ອນນັ້ນແຫຼະເນາະ ໄປເຜົາກ້າກະເບິ່ງເຂົ້າເບິ່ງອີ່ຫຍັງກະຂຶ້ນຢູ່ເນາະ ແຕ່ວ່າຝົນມັນບໍ່ຕົກໃສ່ເນາະ ຄັນຝົນຕົກໃສ່ກະແຮ່ງຊິຂຽວງາມນະທຸກຄົນເນາະ. ຢູ່ທາງປະເທດໄທເນາະ FC ນີ້ກະ ໂອ້ ຫຼາຍ ພໍ່ແມ່ພີ່ນ້ອງ FC ນ້ອງສາຍຟ້າ ບ່າວບາງກະໄດ້ຜູ້ຕິດຕາມຮອດໝື່ນ ຈາກຄລິບນ້ອງສາຍຟ້າຫັ້ນແຫຼະ ໄປຫາເພິ່ນບ່ອຍ ແລ້ວກະ FC ເພິ່ນເມດຕາເນາະ FC ທຸກຄົນທີ່ເມດຕາ ບາງທີເພິ່ນກະບໍ່ໄດ້ຄອມເມັນເນາະ ເພິ່ນກະເບິ່ງຄລິບໃຫ້ຊື່ໆ ເພິ່ນວ່າ. ບ່າວບາງຂອບພະຄຸນເບິດທຸກຄົນເດີຄັບເດີເນາະ ຂໍໃຫ້ຢູ່ດີມີແຮງເບິດທຸກຄົນ ພໍ່ແມ່ພີ່ນ້ອງ. ຈະໄດ້ກະຮັບຊົມ ແລ້ວກະຄັນເປັນໄປໄດ້ກະເບິ່ງຄລິບເບິ່ງໂຄສະນາບ່າວບາງແລ້ວກະຄອມເມັນມາໄດ້ເນາະ FC ຈາກໃສເນາະ ຈາກຕ່າງປະເທດບໍ່ ຈາກໄທ ຈາກອາເມລິກາ ຫຼືຈາກອັງກິດ ຝຣັ່ງ ອີ່ຫຍັງຕ່າງໆຫັ້ນນະ. ຊ່ວງນີ້ບ່າວບາງກະເຮັດອັນນີ້ກ່ອນເນາະ ກໍ່ກຳແພງກ່ອນ ກໍ່ກຳແພງ ຂົນບລັອກຂົນອີ່ຫຍັງນີ້ແຫຼະເນາະ ເປັນກຳມະກອນທຸກຄົນ ກຳມະກອນກໍ່ສ້າງ ກະຖືວ່າມີອີ່ຫຍັງຄ່າແຮງແພງບໍ່ເນາະ ກະສູງສຸດກະ 150,000 ຢູ່ບ້ານນະ ຢູ່ບ້ານບ່າວບາງນະ ສູງສຸດນະ 150,000 ກີບເນາະ ເປັນເງິນບາດກະໄລ່ເບິ່ງຫັ້ນແຫຼະທຸກຄົນເນາະ ວ່າຊິເທົ່າໃດ. ກະຖ້າວ່າຄຸ້ມບໍ່ທີ່ບ່າວບາງເຮັດກະຄຸ້ມ ຄຸ້ມຍ້ອນວ່າເຮັດໃຫ້ພີ່ນ້ອງ ເຮັດໃຫ້ປ້າເນາະ. ຖືວ່າເຮົາກະບໍ່ໄດ້ມີວັດຖຸ ບໍ່ໄດ້ມີອີ່ຫຍັງ ແຕ່ເຮົາມີເຫື່ອແຮງທີ່ຈະຊ່ອຍເພິ່ນ ຄື FC ເຫັນນັ້ນແຫຼະ ບາງທີບ່າວບາງໄປຫັ້ນໄປນີ້ ບ່າວບາງກະຊ່ອຍເນາະ ຄືໄປເຮັດເຮືອນຄົວໃຫ້ສາຍຟ້າ ຖືວ່າເປັນຊ່າງບໍ່ ກະບໍ່ເປັນເນາະ ແຕ່ວ່າຢາກເຮັດ ຢາກຊ່ອຍ ຢາກໃຫ້ໄດ້ນະ. ສິ່ງທີ່ເຮົາຊ່ອຍໄດ້ ເຮົາຊ່ອຍທຸກຄົນ ເຮົາຊ່ອຍເຕັມທີ່ເນາະ ເຮົາບໍ່ຫວັງຜົນອີ່ຫຍັງເນາະ. ຂໍແຕ່ວ່າເພິ່ນໄດ້ເນາະ ຂໍແຕ່ວ່າຂອງເພິ່ນສຳເລັດນະ ເຮົາຊ່ອຍໄດ້ທຸກຄົນ. ເປັນຈັ່ງໃດກະພໍ່ແມ່ພີ່ນ້ອງກະຄືຊິເຫັນເນາະ ຖ້າຕິດຕາມບ່າວບາງທຸກຄລິບທຸກວິດີໂອ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຖ້າບ່າວບາງເຮັດຄລິບ ບ່າວບາງຖ່າຍວິຖີຊີວິດ ກະຮັບຊົມວິດີໂອໃຫ້ແດ່ເດີພີ່ນ້ອງເດີເນາະ. ຢາກເບິ່ງຄລິບແບບໃດ ເຫັນຄລິບແບບໃດ ກະຊ່ອຍຄອມເມັນຊ່ອຍບອກເນາະ. ວັນໜ້າວັນໃດກະຈະພາໄປຢ້ຽມຊົມຜູ້ເຖົ້າຜູ້ແກ່ຢູ່ໃນໝູ່ບ້ານນີ້ແຫຼະທຸກຄົນເນາະ. ເພິ່ນກະເຫັນເພິ່ນກະ ໂອ້ ຂະຫຍັນນະ ຜູ້ເຖົ້າແຕ່ກະຂະຫຍັນທຸກຄົນ. ຜູ້ເຖົ້າ 70-80 ແລ້ວຂະຫຍັນ ຍັງແບບຈັກຕອກສານຕິບເຂົ້າ ສານອີ່ຫຍັງຕ່າງໆ ບ່າວບາງຢາກໃຫ້ເຫັນວ່າຊັ້ນ. ຜູ້ເຖົ້າເນາະ ຜູ້ເຖົ້າທີ່ມີຄວາມຂະຫຍັນວ່າຊັ້ນຊະເນາະ ຂະຫຍັນເປັນແບບຢ່າງໃຫ້ກັບໄວລຸ້ນໄດ້ເຫັນນັ້ນແຫຼະ. ບ່າວບາງກະເລີຍວ່າບໍ່ສາມາດຢູ່ຊື່ໆໄດ້ເນາະ ກະແບບມາເຮັດວຽກໃຫ້ມັນມີວຽກຫັ້ນນະ ແຕ່ມື້ກະທຸກຄົນ. ຖືໄດ້ກະບ່າວບາງຂອບພະຄຸນອີ່ຫຼີເດີ ພໍ່ແມ່ພີ່ນ້ອງເນາະ ຂອບພະຄຸນຈາກໃຈທີ່ພີ່ໆທຸກຄົນຮັບຊົມເປັນກຳລັງໃຈໃຫ້ບ່າວບາງເນາະ. ຂອບຄຸນຄັບເນາະ ບາຍບາຍ.